ຂ້າພະເຈົ້າຊື່ ພູທອນ ສາພິຈິດ ປະທານສະພາບໍລິຫານສະຫະກອນສິນເຊື່ອໃນເງິນຝາກປະຢັດໜອງໄຮໂຄ້. ຂ້າພະເຈົ້າຂໍອະນຸຍາດເລົ່າປະຫວັດຄວາມເປັນມາຂອງສະຫະກອນສິນເຊື່ອໃນເງິນຝາກປະຢັດໜອງໄຮໂຄ້. ແຕ່ກ່ອນແມ່ນເປັນກອງທຶນພັດທະນາບ້ານໜອງໄຮໂຄ້ ເລີ່ມສ້າງຕັ້ງປີ 2004 ຈົນເຖິງທ້າຍປີ 2010 ໄດ້ສະເໜີຂໍສ້າງຕັ້ງເປັນສະຫະກອນສິນເຊື່ອໃນເງິນຝາກປະຢັດ ຈາກກົມຄຸ້ມຄອງສະຖາບັນການເງິນທະນາຄານແຫ່ງ ສປປ ລາວ. ມາຮອດວັນທີ 18 ເດືອນ 2 ປີ 2011 ໄດ້ຮັບໃບອະນຸຍາດຈາກກົມຄຸ້ມຄອງສະຖາບັນການເງິນທະນາຄານແຫ່ງ ສປປ ລາວ ເລກທີ 16/ກຄສງ ລົງວັນທີ 18 ເດືອນ 2 2008 ແລະ ໄດ້ເປີດສະຫະກອນຢ່າງເປັນທາງການໃນວັນທີ 30 ເດືອນ 5 ປີ 2011 ດ້ວຍທຶນຈົດທະບຽນເບື້ອງຕົ້ນ 200 ລ້ານກີບ. ຮອດປີ 2023 ສະຫະກອນສິນເຊື່ອໃນເງິນຝາກປະຢັດໜອງໄຮໂຄ້ ໄດ້ສະເໜີຂໍເພີ່ມທຶນຈົດທະບຽນເປັນ 500 ລ້ານກີບ. ໄດ້ຮັບໃບອະນຸຍາດດຳເນີນທຸລະກິດສະຫະກອນສິນເຊື່ອໃນເງິນຝາກປະຢັດໜອງໄຮໂຄ້ ເລກທີ 1499/ທລພຕ ລົງວັນທີ 8 ພະຈິກ 2023 ໃບທະບຽນວິສາຫະກິດເລກທີ 0332/ຈທວ ລົງວັນທີ 14 ທັນວາ 2023 ພະແນກອຸດສາຫະກຳ ແລະ ການຄ້າແຂວງຈຳປາສັກ. ວິໄສທັດຂອງສະຫະກອນ ສ້າງສະຫະກອນສິນເຊື່ອໃນເງິນຝາກປະຢັດໜອງໄຮໂຄ້ ເປັນທາງເລືອກທຳອິດ ທີ່ເຂົ້າເຖິງແຫຼ່ງທຶນໄດ້ງ່າຍຂອງປະຊາຊົນໃນຊຸມຊົນ, ບໍລິຫານຈັດການດ້ວຍຄວາມໂປ່ງໃສ, ວ່ອງໄວ, ໃສ່ໃຈສະມາຊິກຂາຮຸ້ນ, ພັດທະນາສະຫະກອນໃຫ້ເຂັ້ມແຂງ ແລະ ຍືນຍົງ. ຍຸດທະສາດຂອງການພັດທະນາໃນອະນາຄົດ ກໍຄືແຜນການ 5 ປີໃນຕໍ່ໜ້າ, ສະຫະກອນສິນເຊື່ອໃນເງິນຝາກປະຢັດໜອງໄຮໂຄ້ ໄດ້ວາງຍຸດທະສາດໄວ້ດັ່ງນີ້: ໜຶ່ງ, ເຮັດໃຫ້ສະຫະກອນສິນເຊື່ອເຕີບໃຫຍ່ຂະຫຍາຍຕົວທາງດ້ານທຶນ, ເພີ່ມຍອດເງິນຝາກ, ການຮັບສະມາຊິກໃໝ່ພາຍໃນຂົງເຂດເມືອງໂພນທອງ ແລະ ບາງເມືອງທີ່ຢູ່ໃກ້ຄຽງ. ສອງ, ສະໜອງສິນເຊື່ອເພື່ອການຜະລິດກະສິກຳ, ຫັດຖະກຳຂະໜາດນ້ອຍ, ການລົງທຶນຄ້າຂາຍຍ່ອຍໃຫ້ກັບສະມາຊິກຕາມຄວາມຕ້ອງການຕົວຈິງ, ບໍລິຫານສິນເຊື່ອໃຫ້ມີຄຸນນະພາບດີໃນແຕ່ລະປີ, ຮັບປະກັນໃຫ້ສະມາຊິກຂາຮຸ້ນໄດ້ຮັບເງິນປັນຜົນ. ສຳລັບຜະລິດຕະພັນ ແລະ ການບໍລິການຂອງສະຫະກອນປະກອບມີ: ໜຶ່ງເນາະ, ສະຫະກອນສິນເຊື່ອໃນເງິນຝາກປະຢັດເປີດຮັບສະມາຊິກດ້ວຍການປະກອບສ່ວນຖືຮຸ້ນນຳສະຫະກອນໄດ້ທຸກເວລາລາຊະການ ຕາມເງື່ອນໄຂທີ່ໄດ້ກຳນົດໄວ້ໃນກົດລະບຽບພາຍໃນ, ມູນຄ່າຮຸ້ນຕ່ຳສຸດ 100,000 ກີບ ແລະ ສູງສຸດ 10 ລ້ານກີບ. ຜະລິດຕະພັນເງິນຝາກປະກອບມີ ເງິນຝາກປະຢັດ ອັດຕາດອກເບ້ຍ 2% ຕໍ່ປີ, ເງິນຝາກມີກຳນົດ 3 ເດືອນ ອັດຕາດອກເບ້ຍ 3% ຕໍ່ປີ, ເງິນຝາກມີກຳນົດ 6 ເດືອນ ອັດຕາດອກເບ້ຍ 4% ຕໍ່ປີ, ເງິນຝາກມີກຳນົດ 12 ເດືອນ ອັດຕາດອກເບ້ຍ 8% ຕໍ່ປີ, ເງິນຝາກມີກຳນົດ 24 ເດືອນ ອັດຕາດອກເບ້ຍ 10% ຕໍ່ປີ, ເງິນຝາກມີກຳນົດ 36 ເດືອນ ອັດຕາດອກເບ້ຍ 12% ຕໍ່ປີ. ທຸກໆຜະລິດຕະພັນເງິນຝາກສາມາດຝາກໄດ້ສູງສຸດ 200 ລ້ານກີບຕໍ່ໜຶ່ງບັນຊີ. ສາມ, ຜະລິດຕະພັນເງິນກູ້. ພວກເຮົາມີເງິນກູ້ສຳລັບກະສິກຳ, ຫັດຖະກຳ, ອັດຕາດອກເບ້ຍ 2% ຕໍ່ເດືອນ, ໄລຍະກູ້ 36 ເດືອນ, ກູ້ໄດ້ສູງສຸດ 100 ລ້ານກີບເນາະ ຕໍ່ໜຶ່ງບັນຊີ. ເງິນກູ້ສຳລັບບໍລິການຄ້າຂາຍຍ່ອຍ, ດອກເບ້ຍ 2% ຕໍ່ເດືອນ, ໄລຍະກູ້ 36 ເດືອນ, ກູ້ໄດ້ສູງສຸດ 150 ລ້ານກີບ. ເງິນກູ້ສຳລັບບໍລິໂພກໃຊ້ຈ່າຍໃນຄົວເຮືອນ, ດອກເບ້ຍ 2% ຕໍ່ເດືອນ, ໄລຍະກູ້ 24 ເດືອນ, ກູ້ໄດ້ສູງສຸດ 50 ລ້ານກີບ. ເງິນກູ້ທີ່ເອົາເງິນຝາກມີກຳນົດຢູ່ໃນ ສສງ ຄ້ຳປະກັນ, ດອກເບ້ຍ 2% ຕໍ່ເດືອນ, ໄລຍະກູ້ 36 ເດືອນ, ກູ້ໄດ້ສູງສຸດ 80% ຂອງເງິນຝາກເນາະ. ເງິນກູ້ສຸກເສີນສຳລັບການເສຍຊີວິດຂອງສະມາຊິກ 1% ຕໍ່ເດືອນ, ໄລຍະກູ້ 3 ເດືອນ, ເພດານສູງສຸດ 20 ລ້ານກີບເນາະ. ການດຳເນີນທຸລະກິດໃນໄລຍະ 5 ປີ 2020 ຫາ 2024 ໃນໄລຍະການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງຄະນະບໍລິຫານງານພັກເມືອງໂພນທອງ, ແຜນພັດທະນາເສດຖະກິດສັງຄົມ 5 ປີ 2020 ຫາ 2024 ສະຫະກອນສິນເຊື່ອໃນເງິນຝາກປະຢັດໜອງໄຮໂຄ້ ກໍໄດ້ຕັ້ງໜ້າປະກອບສ່ວນໃນການຈັດຕັ້ງປະຕິບັດມະຕິດັ່ງກ່າວ, ເຊິ່ງໄດ້ປະກອບສ່ວນຊຸກຍູ້ສົ່ງເສີມ ແລະ ພັດທະນາຄຸນນະພາບຊີວິດຂອງສະມາຊິກ ໂດຍຜ່ານການບໍລິການດ້ານສິນເຊື່ອ ແລະ ການອອມທຶນ. ໃນໄລຍະ 5 ປີຜ່ານມາ, ພວກເຮົາໄດ້ຂະຫຍາຍກິດຈະກຳ ແລະ ປັບປຸງການບໍລິການໃຫ້ດີຂຶ້ນ, ເຮັດໃຫ້ມີການເຕີບໂຕທາງດ້ານສະມາຊິກ ແລະ ທາງດ້ານການເງິນ, ເຊິ່ງມີຕົວເລກດັ່ງນີ້: ໜຶ່ງ, ຈຳນວນສະມາຊິກ ປີ 2020 ມີທັງໝົດ 1,465 ຄົນ, ຮອດປີ 2024 ສະມາຊິກມີທັງໝົດ 2,344 ຄົນ, ເພີ່ມຂຶ້ນ 879 ຄົນ. ສອງ ມູນຄ່າຫຸ້ນສະມາຊິກປີ 2020 ມີ 2 ຕື້ 700 ລ້ານ 9 ແສນກີບເນາະ, ປີ 2024 ມີທັງໝົດ 3 ຕື້ 564 ລ້ານ 8 ແສນກີບ, ເພີ່ມຂຶ້ນ 863 ລ້ານກີບ. ສາມ ເງິນຝາກປີ 2020 ສະຫະກອນມີເງິນຝາກຂອງສະມາຊິກຢູ່ 7 ຕື້ 854 ລ້ານ 503,950 ກີບ, ປີ 2024 ມີເງິນຝາກຂອງສະມາຊິກຢູ່ 10 ຕື້ 770 ລ້ານ 509,607 ກີບ, ເພີ່ມຂຶ້ນຢູ່ 2 ຕື້ 916 ລ້ານ 5,675 ກີບ. ເງິນປ່ອຍກູ້ໃຫ້ກັບສະມາຊິກປີ 2020 ປ່ອຍກູ້ຢູ່ 9 ຕື້ 385 ລ້ານ 194,000 ກີບ, ປີ 2024 ປ່ອຍກູ້ໃຫ້ສະມາຊິກ 14 ຕື້ 181 ລ້ານ 490,000 ກີບ, ເພີ່ມຂຶ້ນ 4 ຕື້ 796 ລ້ານ 296,000 ກີບ. ສະຫະກອນສາມາດສ້າງລາຍຮັບທັງໝົດໄດ້ 5 ປີ ມີ 15 ຕື້ 862 ລ້ານ 300,922 ກີບ. ສ້າງກຳໄລໄດ້ທັງໝົດໃນ 5 ປີ 5 ຕື້ 380 ລ້ານ 925,849 ກີບ. ໃນແຕ່ລະປີ ກຳໄລສຸດທິຈະຖືກຫັກເຂົ້າຄັງຕາມລະບຽບກົດໝາຍ ແລະ ຄັງຂະຫຍາຍທຸລະກິດຂອງສະຫະກອນ 15 ເປີເຊັນ, ສ່ວນທີ່ເຫຼືອແມ່ນນຳໄປແບ່ງປັນໃຫ້ຂາຫຸ້ນ ຕາມມະຕິຕົກລົງຂອງກອງປະຊຸມໃຫຍ່ສະມາຊິກໃນແຕ່ລະປີ. ນອກຈາກຜົນໄດ້ຮັບຂອງສະຫະກອນ ແລະ ຂາຫຸ້ນແລ້ວ, ສະຫະກອນຍັງໄດ້ປະກອບສ່ວນສົມທົບທຶນໃຫ້ກັບອົງການຈັດຕັ້ງພາກລັດ, ການກໍ່ສ້າງພື້ນຖານໂຄງລ່າງຂອງຊຸມຊົນ ແລະ ວຽກງານກິດຈະກຳສັງຄົມຕ່າງໆ, ໂດຍມີຕົວເລກສັງລວມດັ່ງນີ້ເນາະ. ໜຶ່ງ ການປະກອບສ່ວນສົມທົບທຶນເຂົ້າໃນວຽກງານຂອງການຈັດຕັ້ງພາກລັດ ມີມູນຄ່າທັງໝົດ 22 ລ້ານ 6 ແສນກີບ. ສອງ ປະກອບສ່ວນສົມທົບທຶນເຂົ້າໃນວຽກງານກໍ່ສ້າງພື້ນຖານໂຄງລ່າງຂອງຊຸມຊົນ ມູນຄ່າ 71 ລ້ານ 6 ແສນກີບ. ແລະ ກົດ Subscribe ເພື່ອຕິດຕາມຂ່າວຕໍ່ໄປ. ທີ່ນີ້ ຈຳປາໃໝ່ນິວສ໌.